ມື້ນີ້ຊິໃຫ້ນ້ອງນຸ່ນນ້ອງແນນເຮັດເຂົ້າຜັດສູ່ອາກິນເດີທຸກຄົນເດີ ມື້ນີ້ເດີ ມາພົບກັນອີກແລ້ວເດີ ຢູ່ໃນຊ່ອງມິວມິວສາວຄຳມ່ວນຈ້າ. ມື້ນີ້ກໍຄືເປັນອາຫານເຊົ້າຈ້າທຸກຄົນ ຫຼານໆມາຫາ ໃຫ້ເພິ່ນເຮັດເຂົ້າຜັດສູ່ກິນທຸກຄົນ ສະບັບນ້ອງນຸ່ນນ້ອງແນນນີ້ແຫຼະ. ໄປ ໄປເບິ່ງກັນເລີຍທຸກຄົນ. ນີ້ ເຂົ້າເຮົາກໍຫຸງໄວ້ແລ້ວທຸກຄົນ ຕຽມເຄື່ອງໄວ້ລຽບຮ້ອຍລະ. ມາເບິ່ງກັນເລີຍວ່າ ນ້ອງນຸ່ນນ້ອງແນນເພິ່ນຊິເຮັດແບບໃດ ສູດຂອງເພິ່ນນີ້. ເອົາໂຕໃຫຍ່ໃສ່ ຕໍ່ກັນ. ບໍ່ແມ່ນຄຽງໂຕນັ້ນ ບໍ່ ຄຽງຢູ່ພຸ້ນ ຢູ່ທາງຫຼັງອັນນີ້ນະ ຢູ່ທາງຫຼັງໂຄກນະ ເຫັນບໍ່ ມັນສັ່ນຢູ່ນະຫະ. ທຸກຄົນ ຕອນນີ້ກໍໄຟຕິດແລ້ວ. ໃສ່ໄຂ່ເບິດສີ່ໜ່ວຍເລີຍ ຜັດເບິດນີ້ແຫຼະ. ແນນເດ້ ອັນຕັກເຂົ້າເຈົ້າຫະ ຢູ່ໃນກະຕ່າສີຟ້າຫະ ຂອງອັນນີ້ ຂອງເອົາງານີ້ ທາງລຸ່ມນີ້ ກະຕ່າສີຂຽວນະ. ຄົນລົງໄປ ຈອງຕັກເຂົ້າເຈົ້າຫະ. ນັ້ນແຫຼະ. ຄົນໃຫ້ມັນແຕກແມ່ນບໍ່? ໂດຍ ຈຶ່ງຜັດງ່າຍ ບໍ່ເປັນກ້ອນ. ພອດເດ ໄປໃສລະ? ຢູ່ໃນ. ອັນນີ້ເປັນຄົວຢູ່ເຮືອນໝິວເອງເດີທຸກຄົນເດີ. ແມ່ ບ່ວງໜ້ອຍເນາະ ອັນນີ້. ເຄື່ອງປຸງເອົາໂຈມໄປພຸ້ນກໍໄດ້ນຸ່ນ. ເອົານ້ຳມັນກັບອັນນີ້ໃສ່ກ່ອນໄດ້. ອັນນີ້ກໍໄດ້ລະວ່ານ້ຳມັນນີ້. ເອົ້າ ກໍແລ້ວແຕ່ໂຕແຫຼະ ສ່ຳໃດ. ເຂົ້າເບິ່ງເຂົ້າກ່ອນ. ເອົ້າ ນ້ຳມັນບໍ່ທັນໄດ້ຮ້ອນ. ດຶງບໍ່ໃຫ້ໄປໂດດ. ເອົາລົງເລີຍ. ເອົາເຂົ້າໃຫ້. ບໍ່ແຫຼະ. ໄຂ່ກ່ອນ. ກໍເອົາອັນນີ້ແຫຼະລົງເລີຍ ໃຫ້ນ້ຳມັນມັນຮ້ອນ. ຜັກຫອມນີ້ ບໍ່ໃສ່ດອກ. ເອົາອັນນັ້ນ. ເອົາໄຂ່ໃສ່ກ່ອນເດີ ເອົາໄຂ່ໃສ່ກ່ອນ. ມັນເຜັດບໍ່? ອີແມ່ເອີຍ ສູດໃຜສູດມັນ. ອີແມ່ເພິ່ນເອີ້ນປະມານນັ້ນ. ເອົາເຂົ້າລົງກ່ອນກໍໄດ້ບໍ່? ຕີໄຂ່ ທອດໄຂ່ ຕີໄຂ່ຕອກລົງໝໍ້ ຕອກລົງເບິດ. ຊ່ອຍເພິ່ນເຮັດ ຊ່ອຍນ້ອງນຸ່ນເຮັດທຸກຄົນ. ໃສ່ໄປເລີຍເນາະ. ຊິໄດ້ ຍັງຫຼາຍບໍ່? ພໍກ່ອນ. ເອົ້າ ກະໂລນບາດນີ້ ກະໂລນໃຫ້ມັນເຂົ້າກັນ. ນີ້ທຸກຄົນ ໄດ້ເຮັດຊ່ອຍເພິ່ນບາດນີ້ ຄົນຈົບດີແດ່. ຂັ້ນຕອນຂອງເພິ່ນປຸງ. ແມ່ນ. ເອົາໄປເສີດສັດຫອຍດ່າໄດ້ ເປັນບ້າ ເຂົາຜັດໄປເສີດສັດຫອຍ. ແນນໄປເອົານຳອັນນັ້ນໄປ ເອົາຕົວປຸງ ອາ ຊິຂໍໂລນໃຫ້ ຊິປຸງຫຍັງອີກມາ ໂອ້ຍ ຊິໄດ້ກິນຢູ່ບໍ່ມື້ນີ້? ບໍ່ໄດ້ ໄດ້ອັນນັ້ນນະ ຜົງກະຫຼີ່ໄດ້. ນີ້ນ້ຳຕານ ນ້ຳຕານກໍທາຢ່າງຊິໄໝ້ ຊິເບິ່ງມັນເນາະ. ເຂົ້າຜັດມີເຮືອໃສ່ສັດຫອຍ ແນນວະ. ຄືວ່າໃສ່ຢູ່ນັ້ນຕອນນັ້ນ ເອົາແມັກກີ້ໃສ່ອີກໜ້ອຍ. ໃສ່ ໃສ່ ພໍ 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 ພໍ. ໃຫ້ນ້ອງນຸ່ນເປັນຄົນປຸງທຸກຄົນ ກໍເປັນຄົນຊ່ອຍຂະໂລນ ຂະໂລນນີ້ແຫຼະນີ້. ໃສ່ແລ້ວບໍ່ແນນ? ຍັງທັນໄດ້ໃສ່ເດ້. ທຸກຄົນ ສີສັນກໍເປັນຕາກິນຢູ່ໄດ໋ ນີ້ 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 ເຫຼືອງເອົາຫ້ອຍຢູ່ນີ້ ໃຊ່ປະ? ຕົບທ້າຍດ້ວຍນ້ຳຕານທຸກຄົນ. ໃສ່ອີກບໍ່? ເອົາວະ ໜ້ອຍໜຶ່ງ. ພໍເລີຍ ກົມກ່ອມເລີຍບາດນີ້. ໄປ ມັນເທື່ອຕະຫຼອດ ເທື່ອໄປສູ່ສະແຕະແຕ່ລະເທື່ອ. ທຸກຄົນມາຈັດຈານ ເຂົ້າຜັດສີມືນ້ອງນຸ່ນນ້ອງແນນ ແລ້ວກະອາໝິວເຮັດຊ່ອຍກັນທຸກຄົນ. ດຽວນີ້ກະຊິຈັດຈານກ່ອນທຸກຄົນ. ເຮົາເອົາມາກິນນຳກັນ. ມັນໃສ່ເບິດຂອງດີເນາະ ເຂົ້າເນາະແນນເນາະ. ເຂົ້າບ່ອນທີ່ຍັງເຫຼືອຫັ້ນນະ. ຫ້ອງພອດອອກມາເລີຍ. ຄົນ ນີ້ທຸກຄົນ ເຂົ້າຜັດສີມືນ້ອງນຸ່ນນ້ອງແນນນີ້. ເອົາບ່ວງມາ ເອົາກ້ອງມາ ກິນເດ້ຊະ. ປຸງ ເອົາໄວ້ແມ່ມີດຫາຊິເຕະຫາ. ທຸກຄົນ ນີ້ເຂົ້າຜັດສີມືນ້ອງນຸ່ນນ້ອງແນນ ເປັນຈັ່ງໃດ ໜ້າຕາສີສັນເປັນຕາກິນບໍ່? ມາ ມາທຸກຄົນ ກິນເຂົ້າຜັດສີມືນ້ອງນຸ່ນນ້ອງແນນເດີ ມາເດີ ມາເດີ. ໃສ່ນ້ຳຕານແລ້ວກໍຄືປົງເລີຍທຸກຄົນ ບໍ່ໄດ້ຊີມເບິ່ງອີກ. ແຊບ ແຊບ. ອຸ້ງບໍ່ກິນບໍ່ອຸ້ງ? ພອດມາແມ່. ແຊບເສີຍເນາະ ສູດທຸກຄົນ. ໃສ່ຊອດຫອຍຄືຊິແຊບ. ນ້ອງນຸ່ນເພິ່ນເຄີຍໃສ່ຊອດຫອຍ ແຕ່ແນນບໍ່ເຄີຍໃສ່ແນ່ນອນ ກໍເລີຍບໍ່ໃຫ້ນຸ່ນໃສ່. ເກືອບຕີກັນທຸກຄົນ ມີສອງຊ່າງນະ ເກືອບຕີກັນ ຊ່າງກໍໄດ້ ຊ່າງເຮັດກິນກໍໄດ້. ແນນ ໄປເອົານັ້ນໄປ ແນນໂຈມກະຕ່ານະ ລົງເອົາຄຸອະໄລມາ ສາມາດຕັ້ງ ແບບມັນຕ່ຳ ຕ່ຳຫຼາຍ ພີ່ນ້ອງບໍ່ເຫັນເນາະ ມັນເລີຍບໍ່ເປັນຕາແຊບປານໃດ. ເຮົາຕ້ອງເອົາ ຫາແນວມາວາງທຸກຄົນ. ນີ້ ພໍດີເລີຍ. ຄັກກວ່າເກົ່າບັດນີ້. ແບບຊີ້ແມ່ນມັນຈັ່ງຄັກ. ກິນຊິເບິດແລ້ວທຸກຄົນ ຈຶ່ງຫາແນວມາຮອງຂຶ້ນ. ແຊບເດີ ມື້ກ່ອນຫັ້ນຕົ້ມໝີ່ ຕົ້ມໝີ່ກໍແຊບຄືກັນ. ທຸກຄົນ ມາບັດນີ້ເບິດແລ້ວ. ໂອ້ ແຊບອີ່ຫຼີເດີ ສີມືນ້ອງນຸ່ນນ້ອງແນນນີ້ເດີ. ກໍສຳລັບຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ໃຫ້ຫຼານສາວເຮັດເຂົ້າຜັດສູ່ກິນ ແຕ່ກໍໄດ້ຊ່ອຍໆກັນຫັ້ນແຫຼະທຸກຄົນ. ສອງຄົນເພິ່ນກໍຢາກຕີກັນ ຜູ້ໜຶ່ງຊິໃສ່ຊອດຫອຍ ຜູ້ໜຶ່ງບໍ່ໃຫ້ໃສ່ທຸກຄົນ. ສຳລັບຄລິບນີ້ກໍຊິຂໍຝາກໄວ້ສ່ຳນີ້ກ່ອນເດີ. ຄລິບໜ້າພໍ້ກັນໃໝ່. ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງ ມິວມິວສາວຄຳມ່ວນເດີ. ຝາກກົດໄລ ກົດຕິດຕາມ ກົດແຊແດ່ເດີ. ຄອມເມັນມານຳ. ຢາກໃຫ້ເຮັດຄລິບໃດກໍບອກມາໄດ້. ຢາກໃຫ້ນ້ອງນຸ່ນເຮັດເມນູໃດ ຄອມເມັນມາແດ່ເດີທຸກຄົນ. ຢາກໃຫ້ນ້ອງນຸ່ນເຮັດເມນູໃດສູ່ອາມິວກິນນີ້ ຄອມເມັນມາແດ່ເດີ. ແລ້ວຊິຫາເມນູເຮັດອີກທຸກຄົນ. ສຳລັບຄລິບນີ້ກໍຊິຂໍຝາກໄວ້ສ່ຳນີ້ກ່ອນ. ຄລິບໜ້າພໍ້ກັນໃໝ່. ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງມິວມິວສາວຄຳມ່ວນແດ່ເດີ. ຂອບໃຈ. ບາຍບາຍທຸກຄົນ.